ະບາຍດີພີ່ນ້ອງໝົດທຸກຜູ້ທຸກຄົນ. ຕູ້ ເຂົາຢືມ ເຂົາຢືມເດີ. ນ້ອງອອໂຕ້ພີ່ນ້ອງ ຫ່ວງລົດເດີພີ່ນ້ອງເດີ. ມີອັນຜູ້ຊາຍຜູ້ໜຶ່ງ ເຂົາເຈົ້າຢາກໄປເບິ່ງດິນເຂົາພີ່ນ້ອງເອີຍ ໄປແຕ່ບໍ່ຈື່ທາງ ເພິ່ນໄປຂັບລົດໃຫຍ່ມາ. ເພິ່ນຂັບລົດໃຫຍ່ມາແລ້ວເພິ່ນບໍ່ຈື່ທາງລົງໄປອັນນັ້ນບ່ອນດິນລາວ ລາວວ່າລາວຢາກຂາຍໃຫ້ເຂົາ ຊິພາເຂົາມາເບິ່ງ. ໄປໄດ້ຢູ່ ແຕ່ທາງມັນຍາກ ລົດນີ້ບໍ່ແມ່ນເວົ້າດອກ ຕຳໄປໂລດແລ້ວເນາະທອງ ເພື່ອຊິຮອດລຸ່ມນະ. ໄປ ເຫັນບໍ່? ເຂົາເຈົ້າຢືມ ເຂົາເອົາໄປ ເຂົາເອົາໄປ ເຂົາເອົາລົດໄປ ເພິ່ນວ່າ ຫວງ. ດຽວແມ່ໄປເອົາ ດຽວແມ່ໄປເອົາລູກ ດຽວແມ່ໄປເອົາ ເຮົາໄປເອົາລົດເຮົາເນາະ ເນາະ ເຮົາໄປເອົາລົດເຮົາເນາະ. ຫວງພີ່ນ້ອງ ນ້ອງອອໂຕ້ນີ້ຫວງ ຫວງຂອງເດີພີ່ນ້ອງເດີ. ແຕ່ວ່າຂອງຄົນອື່ນເພິ່ນຢາກໄດ້ໄດ໋ ຂອງຕົວເອງນີ້ຫວງ. ຕູ້ກ່ອນແມ່ ອອກມາຂາຍເຄື່ອງຄືເກົ່າພີ່ນ້ອງເອີຍ ຂາຍລູກຊີ້ນ ຂາຍຮອດດອກພີ່ນ້ອງ ຂາຍຈ້ຳປາໝຶກນຳແດ່. ມື້ນີ້ອອກມາແຕ່ເວັນພີ່ນ້ອງ ອອກມາແຕ່ 12 ໂມງ ມື້ກ່ອນຍັງເຕັກ 4 ໂມງ ມື້ວານນີ້ 3 ໂມງ ມື້ນີ້ອອກມາແຕ່ 12 ໂມງ ມື້ນີ້. ປີ້ງໃຫ້ໃກ້ໆກັນລູກເອີຍ ປີ້ງໃຫ້ເຮັດນີ້ ແມ່ຄ້າຫຼາຍເດ້ມື້ນີ້ພີ່ນ້ອງເອີຍ. ພັກໂຮງຮຽນແລ້ວກໍໄດ້ຊ່ອຍແມ່ນ້ອງບອນ. ໝໍນີ້ຍັງຫ່ວງລົດຢູ່ພີ່ນ້ອງ ອອໂຕ້. ເອົ້າ ກິນພີ່ນ້ອງ ເຫັນບໍ່? ນີ້ແຫຼະ ເຮັດນີ້ໄປພີ່ນ້ອງເອີຍ ລູກເຕົ້າກໍໄດ້ກິນນຳ. ໄປລູກ ເຂົ້າໄປຢູ່ໃນມັນແດດ ເຂົ້າໄປຢູ່ນຳອ້າຍໄປ. ຫວງລົດ ຢາກໃຫ້ແມ່ພາໄປນຳເອົາລົດພີ່ນ້ອງ. ເດ້ ລົດລາວກໍຈອດຢູ່ນີ້ ລາວມາ ໂອນກໍເລີຍວ່າເອົາລົດອັນຈັກຂ້ອຍຫາໄປ ມັນຈຶ່ງບໍ່ຍາກ ທາງມັນຍາກກວ່າມັນ. ເຂົ້າໄປລູກ ພໍ່ພັນເພິ່ນກໍມາເດີພີ່ນ້ອງເດີ ເພິ່ນມາຫຼິ້ນ ມາຫຼິ້ນບໍ່ພໍ່? ຊິເມືອແລ້ວບໍ່? ຊິເມືອແລ້ວພີ່ນ້ອງເອີຍ ພໍ່ພັນ ລາວນະຄົນເຈົ້າຊູ້ໄດ໋ ຮູບຫຼໍ່ໄດ໋ ເຖິງວ່າຊິເຖົ້າຢູ່ແຕ່ຮູບຫຼໍ່ພີ່ນ້ອງ ພໍ່ພັນ. ປີ້ງໄກ່ ປີ້ງໄກ່ພັນບໍ່ນີ້? ແມ່ນແຫຼະ ມາຫຼິ້ນນຳພໍ່ວັນ ຊິເມືອແລ້ວ ມາຫຼິ້ນນຳນ້າບ່າວພີ່ນ້ອງເອີຍ. ເມືອເດີ ເດີນທາງປອດໄພ. ສະບາຍເລີຍ ກິນຫຍັງກໍຍາກ ບໍ່ ຈະເປັນ ມັນ ເຂົ້າມາລູກ ເຂົ້າມາລົດໄດ໋ ຢ່າຊີ້ໃສ່ລົດ ຮ້າຍ ເຂົາເອົາລົດໄປ ຫວງ ຫວງແມ້ກະທັ່ງອັນນະພີ່ນ້ອງ ນ້ອງອອໂຕ້ນີ້ ອີຫຍັງເກາະ ອີຫຍັງ ຄັນຊິເວົ້າມັນພັດ ມັນບໍ່ສຸພາບປານໃດເນາະພີ່ນ້ອງເນາະ ມັນບໍ່ສຸພາບ ກໍເລີຍ ຢ່າແລ້ວ ບໍ່ເວົ້າດອກພີ່ນ້ອງເອີຍ. ລົດກໍໄປກາຍມາກາຍພີ່ນ້ອງເອີຍ. ທາງນີ້ກໍເມືອທ່າແຂກ ທາງນີ້ກໍເມືອທາງແບງ ປີ້ງໄກ່ ເຊໂນ ສະຫວັນ ປາກເຊ ອັດຕະປື ໄປທາງນີ້. ແມ່ນ້ອຍລາວກໍຂາຍຫຼາຍຢ່າງຢູ່ເດີພີ່ນ້ອງ ແລ້ວກໍໝູ່ນາງທອງນຳນີ້ ລາວມາຂາຍອັນນີ້ລາວພີ່ນ້ອງ ຂາຍອັນປີກເປັດ ຂາຍຮອດດອກ. ເພິ່ນເຮັດໃສ່ຖົງໄວ້ພີ່ນ້ອງເອີຍ ມັນຈຶ່ງບໍ່ຝຸ່ນເດີພີ່ນ້ອງ ເພາະວ່າລົດກາຍໄປກາຍມາມັນຝຸ່ນເນາະ. ໃສ່ຖົງແບບນີ້ພີ່ນ້ອງເອີຍ ຖ້າມີຄົນຊື້ເຮົາກໍອຸ່ນໃຫ້ເຂົາ. ມາລູກ ເຂົ້າມາໄດ້ລົດໄດ໋ ອຸ້ຍ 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 ໄດ໋ ຢ້ານລົດເດີ ຢ້ານລົດເດີ ລົດ ເຂົ້າມາ ລົດໄດ໋ ເຂົ້າມາໄດ໋ ລົດ ຢ້ານເດີ ຫູນີ້ຈັກເປັນຫຍັງກັດ ຢ້ານໄດ໋ ອຸ້ຍ ໄດ໋. ອຸ້ຍ ອຸ້ຍ ໃສ່ຖົງໄວ້ມັນຊິບໍ່ແຫ້ງ. ມີຄົນຊື້ແລ້ວເຮົາກໍອຸ່ນໃຫ້ເຂົາ. ບໍ່ໄປໄດ້ ຢ້ານໄດ້ລູກ ຢ້ານໄດ້ ອຸ້ຍ ໄດ້. ເລີ່ມອັນນັ້ນແລ້ວພີ່ນ້ອງເອີຍ ເລີ່ມຄ່ຳຄ້ອຍເດີພີ່ນ້ອງເດີ. ຕາເວັນກໍເລີ່ມຕົກດິນແລ້ວ. ຕອນນີ້ກໍ 4 ໂມງປາຍພີ່ນ້ອງ ແຕ່ວ່າແດດກໍຍັງຢູ່ສູງ. ບັດຄ່ຳລົງແລ້ວກໍຄ່ຳລົງວາບໆໆໆເດ້ ເພາະວ່າມັນບໍ່ໄດ້ມີດອກໄຟຢູ່ນີ້ ວ່າຊິໄປຊື້ຍັງບໍ່ໄດ້ໄປຢູ່ພີ່ນ້ອງເອີຍ. ໂອນກັນ ແຕ່ໜ້າກໍຍ່າງມາຫຼິ້ນເນາະ. ມັນເຂີນ. ແຊບບໍ່? ບໍ່ໄດ້ເຄັມຕິ? ບໍ່ ບໍ່ຫວາ? ບໍ່ເຄັມບໍ່? ອັນນ່າວ່າໂອເຄ ໂອເຄວ່າ. ລົດກະກາຍທາງວຸ່ນວັນວຸ່ນວັນພີ່ນ້ອງ ແດດກະສ່ອງ. ນີ້ລະໜ້າຮ້ານເຮົາພີ່ນ້ອງເອີຍ ແຄມທາງ. ນີ້ກໍທາງເຂົ້າເຮືອນອົ້ນພີ່ນ້ອງ ຍ່າງເຂົ້າໄປປະມານ 80 ແມັດກໍຮອດເຮືອນ. ໄປແລ້ວ ພໍ່ເຖົ້າວັນໄປແລ້ວພີ່ນ້ອງ ໄປແຈກຂອງ ໄປແຈກແພັບ ໝາກຜອກ ໝາກເຜັດ ໝາກພິກ ປາແດກ ແປ້ງນົວລາວພີ່ນ້ອງເອີຍ. ຍາມແລງໆ ລະລົດກໍຢາກຊິຫຼາຍໆແດ່. ອັນນີ້ກໍຊິແລ້ວເດ້ພີ່ນ້ອງເອີຍ ຄັນແລ້ວລະເພິ່ນກໍຊິເຮັດອັນອີ່ຫຍັງເກາະ ຂາຍອຸປະກອນກໍ່ສ້າງຂອງເພິ່ນນະພີ່ນ້ອງ. ອັນນັ້ນເຮືອນຫຼັງນັ້ນກໍກຳລັງເຮັດ ເຫັນບໍ່ ເຮືອນຫຼັງນັ້ນ. ອັນນີ້ຈັກເຂົາຊິເຮັດຫຍັງ ເຂົາກໍ່ກຳແພງພີ່ນ້ອງເອີຍ. ຄົນມາຢູ່ຫຼາຍແລ້ວ ແຖວນີ້ຈະເລີນແລ້ວເດີພີ່ນ້ອງເດີ ຈະເລີນແລ້ວ. ການຖ່າຍທຳຂອງແມ່ນ້ອຍພີ່ນ້ອງກັບນ້ອງທອງ. ແຊບບໍ່ລູກ? ນີ້ເປື້ອນຂະໜາດເລີຍ ແຖວມຸມ ຕູ້ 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 ລູກ ນັ້ນລະ. ແຕ່ວ່າຂາຍເຄື່ອງກໍບໍ່ໄດ້ມີຄວາມສຸກປານໃດ ມັນລະແວງຫັ້ນນະ ມັນລະແວງລູກ ແວງລູກຢູ່ແລ້ວ ແບບມັນລະແວງ ມັນຮູ້ສຶກແບບວ່າ ຊິເຮັດຫັ້ນເຮັດນີ້ກໍຕ້ອງຕານີ້ຕ້ອງໄວນະ ຕ້ອງແນມເບິ່ງລູກຕະຫຼອດເວລາ. ໂອ້ ເອົາ ໝາຊິກິນຫັ້ນນະ ເບິ່ງ ເອົາອອກ ເອົາກິນ ກິນ. ຫັກອອກແລ້ວເດີ ໄມ້ແຫຼມຫັກອອກແລ້ວພີ່ນ້ອງເອີຍ. ຕູ້ກ່ອນໄປ ຕູ້ ລູກກໍອີ່ມ ແມ່ກໍອີ່ມເນາະ. ກິນດີໆ ກິນດີໆ. ຮະ ຮະ ເບິ່ງທາງມາພີ່ນ້ອງ. ໄປເຂົ້າໃນລູກ ເຂົ້າໃນໄປ ເຂົ້າໃນ ເຂົ້າໃນ ໄປ ໄປ. ຫັ້ນ ນັ້ນ ນັ້ນ. ບັນຍາກາດຍາມແລງພີ່ນ້ອງເອີຍ. ຫາກແຕ່ວ່າອອກມາຕາເວັນກັບບໍ່ອອກມາຕາເວັນກໍຮູ້ສຶກແບບວ່າ ສ່ວນມາກກໍມີແຕ່ຕອນສີແລງໆນະພີ່ນ້ອງໄດ້ຂາຍ. ໝໍນະກິນເຂົ້ານຳນ້ອງບອນເນາະ. ເບິ່ງພີ່ນ້ອງກັບອໍໂຕ້. ກເວົ້າອີ່ສັງ ລະແວງລູກພີ່ນ້ອງ ອຸ່ນກໍໄດ້. ມັນເປັນກະບຸບກະບັບຢູ່ນະ ຄືວ່າ ອັນຕັກແຈ່ວຢູ່ກັບອັນນະ ເບິ່ງໄດ້ໃດ ເບິ່ງໄດ້ໃດ ຢູ່ຄືວ່າເປັນຂະລຸຂະລົນຢູ່. ຢ້ານເພິ່ນອອກທາງຫັ້ນແຫຼ້ວພີ່ນ້ອງເອີຍ ຊິເສຍໃຈຕະຫຼອດຊີວິດແລ້ວ ຂ້ອຍແລ່ນອອກທາງອຸ່ນພີ່ນ້ອງເອີຍ. ບອນ ເອົາລູກຊີ້ນມາປີ້ງໃຫ້ລູກໄວ້ ເອົາລູກຊີ້ນມາປີ້ງກິນນະ ກິນກັບເຂົ້າລູກເດີ. ຢ້ານບໍ່ອີ່ມພີ່ນ້ອງ ເພາະວ່າມື້ເຊົ້ານີ້ກິນຕົ້ມໝີ່ເນາະ ອອກມາອຸ່ນ. ໃສ່ລະນ້ອງເດີລູກ ມາ ກິນຕົ້ມໝີ່ມື້ເຊົ້ານີ້ກະ ຕົ້ມໝີ່ ແລ້ວກະມາກິນອັນນັ້ນ ອຸ່ນກະຊື້ໄຂ່ລູກ ກິນໄຂ່ລູກສອງໜ່ວຍກັບເຂົ້າ. ບັດນີ້ອຸ່ນກະຊິມາໃຫ້ກິນອັນນີ້ເດ້ນີ້ ລູກຊີ້ນກັບເຂົ້າພີ່ນ້ອງ ຮອດດອກ ມາກິນນີ້ກະ ຊິເອົາຮອດດອກກິນກັບເຂົ້າກ່ອນກະເອົາແຫຼະລູກ ຈ້ຳປາໝຶກກະເອົາແຫຼະ ບອນ ເອົາແຫຼະແມ່ລູກ ຈ້ຳປາໝຶກນະ ມາລູກມາ ໂຕມາ ໄວໆ ໄວໆ ມາ ມາ ໄປຈ້ຳແຈ່ວເຜັດ ເຜັດໆ ພີ່ນ້ອງ ໂຢ. ຢ່າເຮັດລູກ ບໍ່ເຮັດ ບໍ່ເຮັດ ໂນ ໂນ ຢ່າ ບໍ່ເຮັດ ນິໄສບໍ່ດີ ຢ່າເຮັດ ຢ່າເຮັດ ເບິ່ງ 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 ເບິ່ງ. ໄດ້ລະຕິ ເອົາບອນນະລູກ ກິນກັບເຂົ້າໄປ ໄດ້ເຂົ້າ ໜຶ້ງເຂົ້າ ເຂົ້າກະຖືອອກມານຳພີ່ນ້ອງເອີຍ. ລູກຊີ້ນຍັງບໍ່ສຸກ ກິນເດ້ແຈ່ວ. ໂອເຄເດີພີ່ນ້ອງເດີ ຄລິບນີ້ກະລາແລ້ວພີ່ນ້ອງ ພໍ້ກັນຄລິບໜ້າຈ້າ ນ້ອງທອງ ນ້ອງທອງ ບາຍ.